ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍັນເຈ ປຸລິໂສ ກະຍິລາ ກະຍິລາເຖນັງ ປຸນນະປຸນນັງ ຕຳຫິ ສັນທັງ ກະຍິລາທະ ສຸໂຂ ປຸນຍັດສະ ອຸດຈະໂຍ ອິໂຕປະລັງ ສະກະຈັງ ທຳໂມ ໂສຕັບໂພຕິ. ນະບັດນີ້ ອາດຕະມາພາບຈັກໄດ້ຮັບປະທານວິສັດສະນາພະສັດທຳມະເທດສະໜາ ໃນປຸນຍະຄາຖາວ່າດ້ວຍບຸນເປັນທີ່ເພິ່ງ ເພື່ອເປັນເຄື່ອງເພີ່ມພູນຍູ້ໜູນກຸສົນບຸນຍາລາສີ ບາລະມີທຳຂອງທ່ານເຈົ້າພາບ. ເມື່ອນີ້ໝາຍມີຍາແມ່ເຖົ້າສົມຈີນ ທຳມະລັງສີ ທ່ານນາງຊິນວີ ທຳມະລັງສີ ພ້ອມດ້ວຍຄອບຄົວລູກຫຼານ ຍາດຕິພີ່ນ້ອງ ທ່ານທີ່ຮັກແພງ ທ່ານທີ່ນັບຖືທັງຫຼາຍ ໄດ້ພ້ອມພຽງກັນບຳເພັນບຸນກຸສົນຢູ່ໃນສະຖານທີ່ນີ້ ເອີ້ນວ່າບຸນທັກຂິນານຸປະທານ ຫຼືວ່າບຸນເລີກມົງຄຸນ ອຸທິດຫາຊົນຜູ້ວາຍຊີບ ໂດຍສະເພາະຄືອຸທິດໃຫ້ແກ່ທ່ານລາວັນສິດ ທຳມະລັງສີ ທ່ານນາງອາເມລີ ສິລິປັນຍາ ທຳມະລັງສີ ເຊິ່ງໄດ້ລ່ວງລັບດັບຂັນໄປສູ່ປະລະໂລກພາຍໜ້າຄົບ 13 ວັນນີ້ແລ້ວ. ຍາດໂຍມພຸດທະສາສະນິກະຊົນທີ່ຮັກແພງທັງຫຼາຍ, ຜູ້ຮູ້ເພິ່ນຕັດໄວ້ວ່າ ສັບເພ ສັງຂາລາ ອະນິດຈາ ເຊິ່ງແປໃຫ້ເຂົ້າໃຈເປັນພາສາເຮົາງ່າຍໆວ່າ ສັງຂານທັງຫຼາຍເປັນຂອງບໍ່ທ່ຽງ, ມັນມີການປ່ຽນແປງຢູ່ສະເໝີ. ຄຳວ່າສັງຂານໝາຍເຖິງການປຸງແຕ່ງເຮັດໃຫ້ເກີດຂຶ້ນ, ເຊັ່ນວ່າສັງຂານທີ່ບໍ່ມີວິນຍານ ໄດ້ແກ່ເຮືອນ ແກ່ລົດ ເຄື່ອງໃຊ້ໄມ້ສອຍຕ່າງໆ. ເມື່ອມີຂຶ້ນເກີດຂຶ້ນແລ້ວ ມີມື້ໜຶ່ງຕ້ອງປ່ຽນແປງ ແຕກດັບ ແລະ ສູນຫາຍໄປຕາມການເວລາ. ອີກຢ່າງໜຶ່ງ ສັງຂານທີ່ມີວິນຍານຄອງ ເຊັ່ນວ່າຄົນ ສັດ ເທວະດາທັງຫຼາຍ ອັນນີ້ມີວິນຍານຄອບຄອງຢູ່ ສາມາດເຄື່ອນຍ້າຍເໜັງຕີງໄປມາໄດ້ດ້ວຍຕົນເອງ. ອັນນີ້ກໍບໍ່ທ່ຽງຄືກັນ, ມີການປ່ຽນແປງ, ໂດຍສະເພາະເຮົາເຫັນໄດ້ຄັກແນ່ຄືຄົນເຮົານີ້ ມີການເກີດຂຶ້ນເປັນທຳມະດາ, ມີຄວາມແກ່ເຖົ້າເປັນທຳມະດາ, ມີຄວາມເຈັບໄຂ້ເປັນທຳມະດາ ແລະ ມີຄວາມຕາຍເປັນທຳມະດາ. ອັນນີ້ເປັນຂອງຄູ່ໂລກ, ເປັນຂອງປະຈຳໂລກ. ນີ້ສັນໃດ ທ່ານລາວັນສິດ ທຳມະລັງສີ ນາງອາເມລີ ສິລິປັນຍາ ທຳມະລັງສີ ກໍຕົກຢູ່ໃນກົດເກນອັນນີ້ເຊັ່ນດຽວກັນ. ຖ້າຖາມວ່າຄົນເຮົາເກີດຂຶ້ນມາໃນໂລກນີ້ ເມື່ອຕາຍແລ້ວໄປໃສ? ຜູ້ຮູ້ເພິ່ນຕັດໄວ້ວ່າ ກຳມຸນາ ວັດຕະຕິ ໂລໂກ ເຊິ່ງແປວ່າສັດໂລກເປັນໄປຕາມກຳ. ຄຳວ່າກຳໃນທີ່ນີ້ໝາຍເຖິງການກະທຳ. ເຮົາກະທຳດີ ເພິ່ນເອີ້ນວ່າບຸນ, ເຮົາກະທຳຊົ່ວ ເພິ່ນເອີ້ນວ່າບາບ. ດ້ວຍເຫດນັ້ນ ກຸສົນກຳໝາຍເຖິງກຳດີຄືບຸນ, ອະກຸສົນກຳໝາຍເຖິງກຳຊົ່ວຄືບາບ. ນີ້ຈະເປັນຜູ້ນຳພາເຮົາໄປໃນພາຍພາກໜ້າ. ຖ້າຖາມວ່າບຸນນັ້ນມາຈາກໃສ? ອັນທີໜຶ່ງ ເກີດຂຶ້ນຈາກຕົວເອງເປັນຜູ້ກະທຳ. ເຊັ່ນວ່າ ຄາວຍັງເປັນຄົນຢູ່ ໄດ້ສ້າງຄຸນງາມຄວາມດີໄວ້ຫຼາຍ, ໄດ້ສ້າງທານ, ໄດ້ສ້າງສິນ, ໄດ້ສ້າງພາວະນາຂຶ້ນໃນຈິດໃຈ, ເຮັດໃຫ້ເປັນບຸນເປັນກຸສົນ. ຊັບຊ້ອນປ່ຽນແປງ ຊັບສົມບັດທີ່ເປັນໂລກິຍະ ຄືເປັນສົມບັດຄູ່ໂລກ ໃຫ້ເປັນໂລກຸດຕະລະ ຄືໃຫ້ເປັນບຸນ ເປັນອະລິຍະຊັບ ຕິດຕາມເຮົາໄປຂ້າມພົບຂ້າມຊາດ. ອັນນີ້ແມ່ນບຸນເກີດຂຶ້ນດ້ວຍຕົນເອງເປັນຜູ້ກະທຳ. ປະການທີສອງ ບຸນນັ້ນຈະເກີດຂຶ້ນ ຈາກການຮັບອະນຸໂມທະນາ ຄືຜູ້ອື່ນກະທຳໃຫ້ ດັ່ງທີ່ທ່ານເຈົ້າພາບເຈົ້າສັດທາໄດ້ເຮັດຢູ່ໃນຂະນະນີ້. ນັບຕັ້ງແຕ່ມື້ພໍ່ອອກແມ່ອອກຜູ້ເພິ່ນລ່ວງລັບດັບຂັນໄປ ຫຼັບຕາຈາກໂລກນີ້ໄປ, ທາງຄອບຄົວລູກຫຼານຍາດພີ່ນ້ອງໄດ້ຕັ້ງສົບບຳເພັນບຸນກຸສົນອຸທິດຫາ ຕະຫຼອດໄລຍະເວລາ 13 ມື້ຜ່ານມາ, ແລ້ວມາອຸທິດສ່ວນບຸນກຸສົນຫາ. ຖ້າເພິ່ນໄດ້ຮັບ ໄດ້ອະນຸໂມທະນາບຸນທີ່ເຮົາອຸທິດໃຫ້ນີ້ ເພິ່ນກໍຈະໄປສູ່ສຸຄະຕິ. ເພາະວ່າທີ່ໄປຂອງທຸກດວງຈິດວິນຍານນັ້ນ ແມ່ນມີຄະຕິໄປຢູ່ສອງທາງ. ທາງທີໜຶ່ງ ຖ້າຫາກວ່າບຸກຄົນກະທຳຄຸນງາມຄວາມດີມີບຸນຫຼາຍ ແລະ ຍາດພີ່ນ້ອງທຳບຸນອຸທິດຫາ ຍ່ອມມີສຸຄະຕິເປັນທີ່ໄປ. ສຸຄະຕິນັ້ນແມ່ນຫຍັງ? ຄະຕິໄປໃນທາງທີ່ດີທີ່ສູງ, ນັ້ນກໍຄືໄປເກີດເປັນມະນຸດ ກໍໄດ້ມະນຸດທີ່ສົມບູນແບບ ເອີ້ນວ່າມະນຸດສົມບັດ. ໄປເກີດໃນສະຫວັນ ກໍເປັນເທບພະເຈົ້າທີ່ສົມບູນແບບໃນທິບພະສົມບັດ. ຕະຫຼອດເຖິງຖ້າສະສົມບາລະມີບຸນຍະກຳພຽງພໍແລ້ວ ຍ່ອມຈະໄດ້ເຖິງພະນິບພານເປັນທີ່ສຸດໃນອະນາຄົດ. ອັນນີ້ເອີ້ນວ່າຄະຕິທີ່ໄປໃນທາງທີ່ສູງ. ແຕ່ຖ້າບຸກຄົນບໍ່ມີບຸນ, ຕົນເອງກໍບໍ່ໄດ້ກະທຳ, ຜູ້ອື່ນກໍບໍ່ໄດ້ກະທຳໃຫ້, ຫາກຫຼັບຕາຈາກໂລກນີ້ໄປແລ້ວ ເພິ່ນເອີ້ນວ່າມີທຸກຄະຕິເປັນທີ່ໄປ, ຍ້ອນວ່າບຸກຄົນນັ້ນບໍ່ເຄີຍທຳຄວາມດີ, ເຊັ່ນວ່າໄປຕົກໝໍ້ນະຮົກ, ໄປເກີດເປັນຜີເຜດ, ໄປເກີດເປັນອະສຸລະກາຍ, ໄປເກີດເປັນສັດເດຍລະສານ. ເມື່ອເຮົາຮູ້ຄະຕິທີ່ໄປທັງສອງທາງນີ້ແລ້ວ, ເຮົາທ່ານທັງຫຼາຍຈຶ່ງເປັນຜູ້ບໍ່ປະໝາດ, ຈຶ່ງເປັນຜູ້ສ້າງບຸນກຸສົນ, ສ້າງຄຸນງາມຄວາມດີ, ທັງສ້າງເອົາໂຕເອງແດ່, ທັງສ້າງອຸທິດໃຫ້ແກ່ຜູ້ອື່ນແດ່, ເປັນຄົນໃຈກວ້າງ, ເປັນຄົນແຜ່ຜົນບຸນ. ຜູ້ໃຫ້ກໍໃຈກວ້າງ, ຜູ້ຮັບກໍໃຈກວ້າງ, ຄືປັດຕານຸໂມທະນາໄມ, ບຸນສຳເລັດດ້ວຍການອະນຸໂມທະນາ. ຍາດໂຍມທັງຫຼາຍ, ຊົນທັງຫຼາຍທີ່ວາຍຊີບໄປແລ້ວນັ້ນ, ຄວາມຄິດຮອດ, ຄວາມຄິດເຖິງ, ຄວາມອາໄລອາວອນ ເປັນຂອງທຳມະດາຂອງມະນຸດໂລກ ທີ່ເກີດຂຶ້ນມາໃນໂລກນີ້, ທີ່ເຮົາເກີດຂຶ້ນມາພົບພໍ້, ດຳລົງຊີວິດຢູ່ຮ່ວມກັນ, ໄດ້ຮ່ວມເປັນພໍ່ເປັນແມ່, ເປັນສາມີພັນລະຍາ, ເປັນບຸດຕີບຸດຕາ, ເປັນໝູ່ເພື່ອນ, ເປັນບຸກຄົນທີ່ຮັກແພງກັນ ໂດຍໃຊ້ເວລາດົນທີ່ຢູ່ຮ່ວມກັນໃນໂລກນີ້. ຖ້າຫາກຝ່າຍໃດຝ່າຍໜຶ່ງລົ້ມເສຍຫາຍຕາຍເສຍຈາກໄປແລ້ວ, ຄວາມຄິດຮອດຄິດເຖິງຄຸນງາມຄວາມດີ, ພາບແຫ່ງຄວາມຫຼັງມັນຈະຜຸດຂຶ້ນມາໃຫ້ເຮົາໄດ້ເຫັນ, ໃຫ້ເຮົາໄດ້ລະນຶກ. ບາງເທື່ອກໍດີໃຈ, ບາງເທື່ອກໍເສົ້າໃຈ, ບາງເທື່ອກໍເສຍໃຈ, ບາງເທື່ອກໍອາໄລອາວອນດ້ວຍຄວາມຮັກຄວາມແພງທີ່ມີຢູ່. ອັນນີ້ເຮົາບໍ່ສາມາດປາສະຈາກໄດ້, ເປັນຂອງຄູ່ໂລກ, ມີຢູ່ໃນໂລກ. ຕັ້ງແຕ່ມະນຸດຮຸ່ນກ່ອນໆກໍມີແບບນີ້, ມາຮອດເຮົາກໍມີແບບນີ້. ໃນອະນາຄົດ ຖ້າເຮົາໜີຈາກໂລກນີ້ໄປໝົດ, ມະນຸດເກີດມາໃນຍຸກນັ້ນກໍຈະເປັນແບບນີ້. ອັນນີ້ເອີ້ນວ່າກົດເກນຂອງໂລກ. ດ້ວຍເຫດນັ້ນ ເຮົາທັງຫຼາຍຈົ່ງເປັນຜູ້ຝຶກຕົນ ໃຫ້ມີຈິດໃຈທີ່ເຂັ້ມແຂງຕັ້ງໝັ້ນ ເພື່ອດຳລົງຊີວິດນີ້ໃຫ້ຢູ່ໂລກນີ້ໄດ້ຢ່າງໝັ້ນຄົງ. ຖ້າຫາກວ່າເຮົາມົວແຕ່ໂສກເສົ້າເສຍໃຈ, ອາໄລອາວອນໂດຍບໍ່ຫັກຫ້າມຈິດໃຈ, ມັນຈະທຳລາຍເຖິງສຸຂະພາບ, ທັງສຸຂະພາບກາຍ ແລະ ສຸຂະພາບໃຈ. ດັ່ງວັດຖຸນິທານທີ່ມີມາໃນພະພຸດທະສາສະໜານີ້, ໃນສະໄໝນັ້ນ ອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ ປະທັບຢູ່ທີ່ວັດພະເຊຕະວັນ ເມືອງສາວັດຖີ ໃນປະມານພັນສາທີ 6 ນັ້ນຍັງມີພາມຕະກູນໜຶ່ງ ເປັນຕະກູນຄະລືຫະບໍດີເສດຖີຜູ້ມັ່ງຄັ່ງ ໄດ້ມີລູກຊາຍຜູ້ໜຶ່ງກຳລັງໃຫຍ່ເປັນບ່າວສອນ ໄດ້ 16 ປີ 17 ປີ ປະມານນີ້. ລູກຊາຍໃນຄອບຄົວນັ້ນລະປ່ວຍກະທັນຫັນ ແລະ ເສຍຊີວິດ, ເສຍຊີວິດກະທັນຫັນ. ພາມຜູ້ເປັນພໍ່ນັ້ນຮັກແພງລູກຫຼາຍ, ເສຍອົກເສຍໃຈ, ກິນບໍ່ໄດ້, ນອນບໍ່ຫຼັບ, ຮ້ອງໄຫ້ລຳພັນຢູ່ຈັ່ງຊັ້ນ. ຫຼັງຈາກນັ້ນຈຶ່ງໄດ້ເອົາສົບລູກຊາຍນັ້ນໄປທຳຊາປະນະກິດຢູ່ທີ່ປ່າຊ້ານອກບ້ານ. ຫຼັງຈາກຊາປະນະກິດແລ້ວ, ພາມຜູ້ເປັນພໍ່ດ້ວຍຄວາມຮັກທີ່ມີຕໍ່ລູກ ໄດ້ປຸກເຮືອນໄວ້ຫຼັງໜຶ່ງໃນຜີປ່າຊ້ານັ້ນ, ປຸກເຮືອນໄວ້ ກໍມີຂ້າທາດຍິງຊາຍຄອຍບົວລະບັດເບິ່ງແຍງຮັກສາ ປູກຕົ້ນໄມ້ໃບຫຍ້າ ຈັດແຈງໃຫ້ງາມ ຄືກັບວ່າລູກຊາຍຍັງມີຊີວິດຢູ່. ພາມຜູ້ເປັນພໍ່ໄດ້ເຮັດຈັ່ງຊັ້ນ ຍ້ອນຄວາມຮັກ ຄວາມຄິດເຖິງຂອງພໍ່ເປັນພໍ່ທີ່ມີຕໍ່ລູກ. ຄ້າຍໆຄືທາງພາກເໜືອຂອງເຮົານະ, ພາກເໜືອຂອງເຮົາ ເມື່ອມີຄົນຕາຍແລ້ວໄປຝັງ, ຝັງແລ້ວກໍປຸກເຮືອນໄວ້ຈັ່ງຊັ້ນແຫຼະ, ປຸກເຮືອນຢູ່ຜີປ່າຊ້າ ລ້ອມຮົ້ວໄວ້, ເອົາເປັດ ເອົາໄກ່ ເອົາໝູ ເອົາໝາ ເອົາແມວ ໄປໃຫ້ລ້ຽງ ແລ້ວກໍທ່ຽວສົ່ງເຂົ້າເດ້. ພາກເໜືອເຮົາກໍຍັງມີຢູ່, ແຂວງຫົວພັນ ຫຼວງນ້ຳທາກໍຍັງມີ. ໄປກໍໄດ້ເທດໃຫ້ເຂົາເຈົ້າເຂົ້າໃຈຢູ່ຫຼາຍໆແຂວງທາງພາກເໜືອ. ຍ້ອນຫຍັງ? ມັນເກີດມາຈາກຄວາມຮັກ ແລ້ວກໍຈິນຕະນາການໄປ. ລາງເທື່ອກໍຖືກຄອງທຳແດ່, ລາງເທື່ອກໍນອກຄອງທຳແດ່, ກໍບໍ່ເປັນຫຍັງ. ທັງໝົດນັ້ນກໍຍ້ອນຄວາມຮັກ ແລະ ຄວາມກະຕັນຍູກະຕະເວທີທີ່ສະແດງອອກ. ຝ່າຍພາມຜູ້ທີ່ອາດຕະມາເວົ້າມານີ້ ແຕ່ລະມື້ຫັ້ນໄດ້ແຕ່ງຄົນໃຊ້ໄປແຕ່ງພາເຂົ້າຢູ່ເຮືອນຜີປ່າຊ້າ, ເອົາເຂົ້າໄປສົ່ງ ແລະ ເວົ້າພາສາບ້ານເຮົາ ເອົາຫໍ່ເຂົ້າໄປສົ່ງ, ແຕ່ງພາເຂົ້າ ປັດກວາດເຊັດຖູ ແລ້ວກໍມາ. ມື້ອື່ນກໍໄປອີກ, ເຮັດແບບນັ້ນຢູ່ຄູ່ມື້ ຄູ່ມື້ ໄດ້ 1 ປີຜ່ານໄປ. ມື້ນັ້ນທາດຮັບໃຊ້ຈະເອົາເຂົ້າໄປສົ່ງຢູ່ທີ່ຜີປ່າຊ້າຕອນເຊົ້າ. ກາງຄືນມື້ນັ້ນຝົນຕົກ, ຝົນຕົກແຮງ, ນ້ຳມາກ, ນ້ຳອອກແກ່ງ, ຖ້ວມຂົວ, ຂົວກໍໄຫຼ ຂ້າມໄປຫາຜີປ່າຊ້າບ່ອນເຮືອນຜີນັ້ນບໍ່ໄດ້. ກໍມາຢືນຢູ່ແຄມນ້ຳ, ເຮັດຈັ່ງໃດນໍ? ຄັນຊິກັບເຮືອນກໍຢ້ານນາຍຮ້າຍ, ຄັນຊິໄປຫາເຮືອນຜີກໍໄປບໍ່ໄດ້. ເຮັດຈັ່ງໃດ? ຢືນຢູ່ຈັ່ງຊັ້ນ. ໜ້ອຍໜຶ່ງແລ້ວມີຄູບາ ຫຼືວ່າເຈົ້າຫົວມາບິນທະບາດ, ມີເຈົ້າຫົວອົງໜຶ່ງມາບິນທະບາດ. ອັນແທ້ທີ່ຈິງເພິ່ນກໍຕັ້ງມາໂຜດນະ. ຄົນຮັບໃຊ້ຄົນນັ້ນກໍເລີຍເອົາອາຫານທີ່ຈະໄປສົ່ງເຮືອນຜີນັ້ນມາໃສ່ໃນບາດ ໃຫ້ແກ່ຜູ້ເພິ່ນບິນທະບາດມານັ້ນ, ແລ້ວກໍໄດ້ຕັ້ງໃຈອຸທິດສະສ່ວນກຸສົນວ່າ ຜົນບຸນທັງຫຼາຍທີ່ກະທຳແລ້ວນີ້ ຂໍຈົ່ງສຳເລັດປະໂຫຍດສຸກແກ່ລູກຂອງເຈົ້ານາຍຊື່ນັ້ນຊື່ນັ້ນ ອຸທິດຫາ ແລ້ວກໍກັບບ້ານ. ກໍບໍ່ໄປເວົ້າໃຫ້ນາຍຟັງເດ້ ຢ້ານນາຍຮ້າຍນະ. ໃນຄືນນັ້ນ ພາມຜູ້ເປັນພໍ່ກໍໄດ້ຝັນ, ຝັນວ່າລູກຊາຍນັ້ນມາເຂົ້າຝັນ ມາບອກວ່າ ພໍ່ເອີຍ, ນັບຕັ້ງແຕ່ລູກຕາຍໄປນີ້ໄດ້ 1 ປີແລ້ວ, ໄດ້ 1 ປີແລ້ວ ບໍ່ໄດ້ກິນເຂົ້າຈາກພໍ່. ອາຫານແຊບໆເຄີຍກິນກໍບໍ່ໄດ້ກິນ, ຜ້າງາມໆເຄີຍນຸ່ງກໍບໍ່ໄດ້ນຸ່ງ, ຄຶດຮອດພໍ່. ມາປອກຄວາມຝັນໃນລັກສະນະນີ້. ພາມຜູ້ເປັນພໍ່ຕື່ນມາມື້ເຊົ້າບໍ່ດີໃຈ, ເລີຍໄດ້ເອີ້ນທາດຮັບໃຊ້ມາຖາມວ່າ ຂ້ອຍນີ້ໃຫ້ເຈົ້າໄປສົ່ງເຂົ້າໄປບົວລະບັດ ຢູ່ເຮືອນຜີຢູ່ປ່າຊ້າທຸກມື້ທຸກມື້, ເປັນຈັ່ງໃດລູກຂ້ອຍມາປອກຄວາມຝັນວ່າໄດ້ກິນເຂົ້າແຕ່ມື້ດຽວ? ຜູ້ຮັບໃຊ້ນັ້ນກໍເລີຍເລົ່າເລື່ອງໃຫ້ຟັງວ່າ ມື້ນັ້ນຫັ້ນນະ ມັນຂ້າມໄປຫາຜີປ່າຊ້າ ຫຼືວ່າໄປຫາເຮືອນຜີຫັ້ນບໍ່ໄດ້, ແລ້ວມາຢືນຢູ່ແຄມນ້ຳຫັ້ນ, ພໍດີມີເຈົ້າຫົວມາບິນທະບາດ, ກໍເລີຍໄດ້ເອົາອາຫານນັ້ນໄປໃສ່ບາດໃຫ້ເຈົ້າຫົວ. ເຈົ້າຫົວເພິ່ນກໍໃຫ້ລາໃຫ້ພອນ, ຂ້ານ້ອຍກໍອຸທິດສ່ວນກຸສົນໃຫ້. ພາມຜູ້ເປັນພໍ່ເມື່ອໄດ້ຮັບຊາບຈັ່ງຊັ້ນແລ້ວເກີດການສົງໄສ, ຈຶ່ງໄດ້ເຂົ້າໄປວັດພະເຊຕະວັນ ໄປຂາບທູນຖາມພະຜູ້ມີພະພາກເຈົ້າ. ອົງສົມເດັດພະສຳມາສຳພຸດທະເຈົ້າຈຶ່ງເລີຍອະທິບາຍຂະຫຍາຍຄວາມໃຫ້ພາມນີ້ໄດ້ເຂົ້າໃຈວ່າ ບຸກຄົນທີ່ຕາຍແລ້ວ ໄດ້ອະທິບາຍໃຫ້ພາມຜູ້ນີ້ເຂົ້າໃຈວ່າ ບຸກຄົນທີ່ຕາຍແລ້ວ ບໍ່ສາມາດທີ່ຈະຮັບເອົາວັດຖຸສິ່ງຂອງທີ່ເຮົາໄປສັງເວີຍ ຫຼືໄປຕັ້ງໄວ້ບູຊາ. ຕົວຢ່າງວ່າ ເຮົາໄປປຸກເຮືອນຢູ່ຜີປ່າຊ້າ ເພື່ອໃຫ້ຜູ້ຕາຍນັ້ນໄດ້ຢູ່. ອັນນີ້ກໍຕອບໄດ້ວ່າຜູ້ຕາຍບໍ່ໄດ້ຢູ່ຫັ້ນ, ເພາະວ່າດວງຈິດນັ້ນໄປສູ່ພົບພູມໃໝ່ແລ້ວ. ທີ່ຢູ່ຈຸດນັ້ນພຽງແຕ່ຮ່າງກາຍທາດສີ່ທີ່ທັບແຜ່ນດິນຢູ່ຫັ້ນເທົ່ານັ້ນ. ການທີ່ເອົາເຂົ້າໄປສົ່ງຢູ່ທີ່ຫຼຸມຝັງສົບ ຫຼືເຮືອນຜີນັ້ນ ກໍບໍ່ໄດ້, ບໍ່ໄດ້ກິນ, ໄດ້ແຕ່ການສະແດງເຖິງຄວາມຮັກ, ຄວາມເອັນດູສົງສານຊື່ໆ, ແຕ່ຜູ້ຕາຍນັ້ນບໍ່ໄດ້, ບໍ່ໄດ້ເກີດເປັນບຸນເປັນກຸສົນ. ຄ້າຍໆຄືບ້ານເຮົານີ້, ປະເທດລາວເຮົານີ້, ແຕ່ເໜືອຮອດໃຕ້, ຄັນຍາມມີຄົນຕາຍແລ້ວ ເອົາກະດູກໄປເຮັດທາດໃຫຍ່ໆຢູ່ວັດແຕ່ລະວັດ, ໃຫຍ່ປານໃດບໍ່ວ່າໃຫຍ່ ງາມປານໃດບໍ່ວ່າງາມ, ຫຼາຍປີໄປກະບໍ່ຄ່ອຍບົວລະບັດຮັກສາ, ເຮັດໃຫ້ເກົ່າ, ແລ້ວກະວັດຮົກເຮື້ອ, ຫຼາຍຄົນກະຫຼາຍເຮັດຕໍ່ອອກມາ ຕໍ່ອອກມາ, ວັດກະແຄບເຂົ້າ ແຄບເຂົ້າ. ຈາກວັດເປັນສະຖານທີ່ສັກສິດ, ວັດເລີຍກາຍເປັນສຸສານ, ເພາະວ່າຄັນເຮັດທາດແລ້ວກະແຕະຕ້ອງຫຍັງບໍ່ໄດ້ ບໍ່ໄດ້ ເປັນຈັ່ງຊັ້ນ. ໃນສິ່ງເຫຼົ່ານີ້ ຜູ້ຮູ້ເພິ່ນວ່າມັນບໍ່ໄດ້ເປັນບຸນແກ່ຜູ້ຕາຍ, ບໍ່ໄດ້ເປັນບຸນແກ່ຜູ້ຕາຍ, ໄດ້ແຕ່ຄວາມຄິດຮອດຄິດເຖິງ, ໄດ້ແຕ່ຄວາມກະຕັນຍູກະຕະເວທີທີ່ມີຕໍ່ກັນເທົ່ານັ້ນ. ການທີ່ຈະເຮັດເປັນບຸນເປັນກຸສົນໃຫ້ແກ່ຜູ້ຕາຍນັ້ນ ຕ້ອງສ້າງທານຂຶ້ນ, ສ້າງສິນຂຶ້ນ, ສ້າງພາວະນາຂຶ້ນ. ອົງສົມເດັດພະສຳມາສຳພຸດທະເຈົ້າໄດ້ອະທິບາຍເລື່ອງບຸນກັບເລື່ອງດວງຈິດທີ່ຕາຍແລ້ວນັ້ນໃຫ້ພາມຜູ້ນັ້ນຟັງ. ພາມຜູ້ນັ້ນເມື່ອເຂົ້າໃຈໃນລັກສະນະນີ້ວ່າ ໂອ້ ຄັນຊັ້ນລູກຂ້ານ້ອຍນີ້ຫາກໍໄດ້ກິນເຂົ້າມື້ດຽວ ຍ້ອນໃສ່ບາດອຸທິດບຸນຫາ. ເພາະສະນັ້ນຂ້ານ້ອຍຂໍອາລາທະນານິມົນອົງສົມເດັດພະສຳມາສຳພຸດທະເຈົ້າ ພ້ອມດ້ວຍພະສົງທັງຫຼາຍໄປສັນເຂົ້າຢູ່ເຮືອນຂ້ານ້ອຍ, ຂ້ານ້ອຍຂໍຖວາຍທານ. ມື້ອື່ນເຊົ້າ ອົງສົມເດັດພະສຳມາສຳພຸດທະເຈົ້າ ພ້ອມດ້ວຍພະສົງທັງຫຼາຍ ກໍໄດ້ໄປສູ່ເຮືອນແຫ່ງພາມ. ພາມຄົນນັ້ນກໍເລີຍໄດ້ຖວາຍເຂົ້ານ້ຳໂພຊະນະອາຫານ ຜ້າຜ່ອນທ່ອນສະໄບ ໃຫ້ເປັນທານແກ່ພະພຸດທະເຈົ້າ ພ້ອມດ້ວຍພະສົງທັງຫຼາຍ. ເມື່ອຖວາຍທານແລ້ວກໍໄດ້ອຸທິດແຜ່ສ່ວນບຸນກຸສົນໃຫ້ແກ່ລູກຊາຍຜູ້ທີ່ລ່ວງລັບໄປແລ້ວນັ້ນ. ຄັນເວລາຜ່ານໄປ ລູກຊາຍນັ້ນໄດ້ຮັບອະນຸໂມທະນາບຸນ ແລະ ໄດ້ໄປເກີດເປັນເທບພະເຈົ້າເຫຼົ່າເທພາໃນສະຫວັນ, ມີປາສາດວິມານຄຳງາມວິຈິດຢູ່ສະຫວັນ, ມີນາງຟ້າແວດລ້ອມເປັນບໍລິວານ, ຈຶ່ງມາປ່ອງຄວາມຝັນໃຫ້ແກ່ພໍ່ອີກ ວ່າໄດ້ຮັບໝົດແລ້ວ ເຂົ້ານ້ຳໂພຊະນະອາຫານ ຜ້າຜ່ອນທ່ອນສະໄບ, ໄດ້ຢູ່ໄດ້ກິນໄດ້ອີ່ມໜຳສຳລານ, ດຽວນີ້ມີກາຍອັນເປັນທິບງາມ ແລະ ໄປເກີດໃນສະຫວັນ. ພາມຜູ້ເປັນພໍ່ຮູ້ຈັ່ງຊັ້ນກໍເກີດຄວາມດີອົກດີໃຈ, ພໍ່ກໍຕັ້ງຢູ່ໃນສິນໃນທານ ເປັນຜູ້ບໍ່ປະໝາດ ສ້າງບຸນກຸສົນຕະຫຼອດຊີວິດ. ຄັນຕາຍຈາກຊາດອັນເປັນຄົນ ໄດ້ໄປເກີດເປັນເທບພະເຈົ້າ ມີປາສາດວິມານຄຳຮຽງກັບປາສາດວິມານຄຳຂອງລູກຊາຍ. ໃນຂໍ້ນີ້ຍົກໃຫ້ເຫັນວ່າ ການທີ່ເຮົາເຮັດບຸນທັກຂິນານຸປະທານ ຫຼື ບຸນເລີກມຸງຄຸນນີ້ ກໍຄ້າຍໆຄືກັນກັບເລື່ອງທີ່ເລົ່າມານັ້ນ, ເຮົາເປັນຜູ້ບໍ່ປະໝາດ, ເຮົາໄດ້ສ້າງບຸນ, ໂດຍສະເພາະຄືມື້ນີ້ສ້າງບຸນຫາຜູ້ເພິ່ນລ່ວງລັບໄປ, ເຮົາໄດ້ສ້າງກອງອັດຖະຂຶ້ນ. ກອງອັດຖະຫັ້ນແມ່ນຫຍັງ? ເຮົາຫຼຽວເຫັນ ສ່ວນຫຼາຍເຮົາຈະເຫັນຕັ້ງແຕ່ຜ້າເຫຼື້ອມໆງາມໆ ໝາກຕູມ ຕົ້ນດອກໄມ້, ທີ່ຫົວໃຈຂອງກອງບຸນແທ້ໆ ໜ້ອຍຄົນທີ່ຈະໄດ້ສັງເກດ. ນັ້ນກໍຄືວ່າກອງອັດຖະນີ້ແມ່ນເປັນປັດໄຈສີ່ ແປວ່າເຄື່ອງອາໄສ. ອັນທີໜຶ່ງ ຜ້າຈີວອນຢູ່ຫັ້ນ ເຮົາທານຜ້າເພື່ອປາດຖະໜາໃຫ້ເປັນຜ້າທິບແກ່ຊົນທີ່ວາຍຊີບ. ປະການທີສອງ ມີພາເຂົ້າທິບ ພາເຂົ້າກອງ ພັດຕາຫານ. ເຮົາປາດຖະໜາວ່າໃຫ້ຜູ້ທີ່ລ່ວງລັບດັບຂັນໄປແລ້ວນັ້ນ ເປັນຜູ້ອຸດົມສົມບູນ, ບໍ່ອຶດບໍ່ຢາກ, ບໍ່ທຸກບໍ່ຍາກ, ໃຫ້ໄດ້ອຸປະໂພກບໍລິໂພກວັດຖຸສິ່ງຂອງ ເຂົ້ານ້ຳໂພຊະນະອາຫານ. ປະການທີສາມ ມີເສື່ອສາດອາສະນະ ຕຽງທີ່ນັ່ງທີ່ນອນ, ປາດຖະໜາໃຫ້ເພິ່ນນັ້ນມີບ່ອນຢູ່ບ່ອນເຊົາອັນສະດວກສະບາຍ. ປະການທີສີ່ ຄີລະນະເພສັດ ຄືວ່ານຢາຮັກສາໂລຄາພະຍາດມີຢູ່ຫັ້ນ, ປາດຖະໜາວ່າຜູ້ທີ່ລ່ວງລັບໄປແລ້ວນັ້ນ ໃຫ້ເພິ່ນເປັນຜູ້ບໍ່ມີໂລຄາພະຍາດໃນທຸກພົບທຸກຊາດທີ່ເພິ່ນເກີດ. ມາລວມກັນເຂົ້າເປັນກອງບຸນ, ເຮົາເອີ້ນແຕ່ກອງບຸນ ກອງບຸນ. ສຳລັບໝາກເບັງເງິນ ໝາກເບັງຄຳ ຜ້າເຫຼື້ອມໆງາມໆ ໝາກຕຸ້ມໝາກຕິ່ມນັ້ນບໍ່ແມ່ນເຄື່ອງໃຊ້, ເປັນເຄື່ອງປະກອບໃຫ້ງາມ, ເປັນອາຫານຕາ, ເປັນເຄື່ອງບູຊາ, ເປັນເຄື່ອງບູຊາ. ເຮົາຈຶ່ງມີປະເພນີສ້າງກອງບຸນນີ້ຂຶ້ນ ເພື່ອອຸທິດຫາຜູ້ຕາຍ. ຖ້າເພິ່ນໄປຮອດໃສກໍຕາມ ໃຫ້ເພິ່ນອຸດົມສົມບູນ, ບໍ່ອຶດບໍ່ຢາກ, ບໍ່ທຸກບໍ່ຍາກ, ບໍ່ອຶດບ່ອນຫາກິນ, ບໍ່ອຶດແຜ່ນດິນຢູ່. ເຮົາຈຶ່ງມີປະເພນີຖວາຍກອງອັດຖະ. ບັດນີ້ທຸງຫາງເດ້, ປະເພນີລາວເຮົານີ້ມີທຸງຫາງ, ທຸງຍາວນະ. ເມື່ອມີຄົນຕາຍ ເຮົາເຮັດບຸນເຂົ້າແຈກເລີກມົງຄຸນຈັ່ງຊີ້, ເຮົາຈຶ່ງມີທຸງຫາງນີ້. ທຸງຫາງນີ້ເປັນການຕັດກຳມ້າງເວນ, ເພາະວ່າຄົນເຮົາຢູ່ນຳກັນຊາດໜຶ່ງຕະຫຼອດຊີວິດນີ້, ບາດດີກໍມີ, ບາດຮ້າຍກໍມີ, ບາດຜິດໃຈກໍມີ, ບາດຖືກໃຈກໍມີ, ເປັນທຳມະດາຂອງການຢູ່ຮ່ວມກັນ. ເມື່ອຝ່າຍໃດຝ່າຍໜຶ່ງລົ້ມເສຍຫາຍຕາຍເສຍຈາກຈັ່ງຊີ້ ເຮົາໄດ້ເຮັດບຸນຫາ ແລະ ເຮັດທຸງພ້ອມ. ຫຼັງຈາກແຈກເຂົ້າແລ້ວ ເຮົາໄປປຸກທຸງຢູ່ວັດ, ປຸກທຸງຂຶ້ນ ຢາດນ້ຳໃສ່ເສົາທຸງ ເປັນການຕັດກຳມ້າງເວນ ບໍ່ໃຫ້ຜູກເວນເຊິ່ງກັນແລະກັນ. ຜູ້ຢູ່ກໍໃຫ້ມີໄຊ, ຜູ້ໄປກໍໃຫ້ມີໂຊກ. ເວນກຳສ້າງທຳມາແສນຊາດ ເຄາະຂອດຖິ້ມໝົດກ້ຽງເທື່ອດຽວ, ບໍ່ໃຫ້ມີຫຍັງຄ້າງຄາໃນຈິດໃຈອີກ. ອັນນີ້ເຮົາຈຶ່ງມີປະເພນີການສ້າງທຸງຫາງ. ສຳລັບຜາສາດດອກເຜິ້ງກໍໃນລັກສະນະດຽວກັນນີ້, ເຮົາປາດຖະໜາໃຫ້ເປັນປາສາດວິມານຄຳ, ເປັນບຸນກຸສົນເກີດຂຶ້ນແກ່ຜູ້ຕາຍ, ເປັນປາສາດວິມານຄຳໃນມິຕິຂອງເທບພະເຈົ້າ. ອັນນີ້ຄວາມເຊື່ອຖືຂອງຄົນລາວຊາວວຽງນີ້ໄດ້ປະຕິບັດມາຕັ້ງແຕ່ບັນພະບຸລຸດ. ເມື່ອມີບຸນເລີກມົງຄຸນ ຫຼື ບຸນເຂົ້າແຈກ, ເຮົາເຮັດກອງບຸນຂຶ້ນ, ສ້າງທຸງຫາງຂຶ້ນ, ສ້າງປາສາດເຜິ້ງຂຶ້ນ, ຖວາຍເຂົ້ານ້ຳໂພຊະນະອາຫານ. ອັນນີ້ເປັນທຳນຽມ, ເປັນຮີດເປັນຄອງ, ສິ່ງທີ່ດີງາມເຮົາກໍທຳ. ເພາະວ່າການທີ່ຈະເປັນບຸນແກ່ຜູ້ຕາຍ, ອັນທີໜຶ່ງກໍມີເຈົ້າສັດທາ ຄືພໍ່ອອກແມ່ອອກ. ອັນທີສອງກໍມີຜູ້ຮັບ, ເພິ່ນເອີ້ນວ່າປະຕິຄາຫົກ ຄືພະສົງຜູ້ຊົງສິນ. ພະສົງຜູ້ຊົງສິນຈັ່ງໃດ? ເປັນພະສົງທີ່ບວດໃນສາສະໜາຂອງພະພຸດທະເຈົ້າ, ເປັນຜູ້ມີການສັງລວມກາຍວາຈາໃຈໃຫ້ຮຽບຮ້ອຍ, ເພິ່ນເອີ້ນວ່າ. ເປັນຈັ່ງໃດຈັ່ງວ່າສັງລວມກາຍວາຈາໃຈໃຫ້ຮຽບຮ້ອຍ? ຄູບາອາຈານເພິ່ນວ່າ ສິນ ສະມາທິ ປັນຍາ. ການສັງລວມກາຍວາຈາໃຈໃຫ້ຮຽບຮ້ອຍ ເພິ່ນເອີ້ນວ່າສິນ. ການຮັກສາໃຈໃຫ້ໝັ້ນ ເພິ່ນເອີ້ນວ່າສະມາທິ. ການຮອບຮູ້ໃນກອງສັງຂານ ເພິ່ນເອີ້ນວ່າປັນຍາ. ຜູ້ທີ່ບວດມາໃນສາສະໜາ ສັງລວມໃນໄຕສິກຂາ, ສັງລວມກາຍ, ສັງລວມວາຈາ, ສັງລວມໃຈດີແລ້ວ ເພິ່ນເອີ້ນວ່າປະຕິຄາຫົກ, ເປັນຜູ້ຮັບ, ເປັນເນື້ອນາບຸນອັນປະເສີດ. ດ້ວຍເຫດນັ້ນ ມີຜູ້ໃຫ້ ມີຜູ້ຮັບ, ຜູ້ໃຫ້ກໍຕັ້ງໃຈດີ, ກຳລັງໃຫ້ກໍດີ, ໃຫ້ໄປແລ້ວບໍ່ໄດ້ມີຄວາມກິນແໜງຕາມພາຍຫຼັງ, ຈະເປັນບຸນອັນປະເສີດ, ເປັນບຸນທີ່ສົມບູນແບບ. ຄືກັບຍາແມ່ເຖົ້າສົມຈີນ ທຳມະລັງສີ, ທ່ານນາງສິນວີ ທຳມະລັງສີ ໄດ້ເຮັດບຸນກຸສົນອຸທິດຫາທ່ານລາວັນສິດ ທຳມະລັງສີ, ນາງອາເມຣີ ສິລິປັນຍາ ທຳມະລັງສີ ໃນຄັ້ງນີ້ ຊື່ວ່າຖືກຕ້ອງຈົບງາມ ຕາມຄະຕິນິຍົມທາງພຸດທະສາສະໜາ ແລະ ທາງດ້ານຮີດຄອງປະເພນີທຸກປະການ. ດ້ວຍເຫດນັ້ນ ເຮົາທີ່ຍັງເປັນຄົນຢູ່ນີ້ ເກີດມາແລ້ວໃຫ້ເປັນຜູ້ກະທຳບຸນ. ການກະທຳບຸນໃຫ້ກະທຳຢູ່ເລື້ອຍໆ, ໃຫ້ເປັນຜູ້ພໍໃຈໃນບຸນ, ເພາະວ່າການສະສົມທ້ອນໂຮມຜົນບຸນນັ້ນ ຈະນຳຄວາມສຸກມາໃຫ້ ແລະ ບຸນກຸສົນທີ່ເຮົາອຸທິດຫາຊົນທີ່ວາຍຊີບໄປແລ້ວນັ້ນ ເພິ່ນກໍຈະໄດ້ອະນຸໂມທະນາ ແລະ ກໍຈະໄດ້ມົ້ນຈາກທຸກເຖິງສຸກ ແລະ ມີພົບພູມຄະຕິທີ່ໄປອັນດີ. ດັ່ງທີ່ອາດຕະມາຍົກຂຶ້ນໄວ້ເປັນນິເຂປະບົດ ນະເບື້ອງຕົ້ນນັ້ນວ່າ ປຸນຍັນເຈ ປຸລິໂສ ກະຍິລາ ດັ່ງນີ້ເປັນຕົ້ນ. ເຊິ່ງແປໃຫ້ໄດ້ໃຈຄວາມສັ້ນໆວ່າ ໃຫ້ພໍໃຈໃນບຸນ, ໃຫ້ທຳບຸນ, ໃຫ້ກະທຳຢູ່ເລື້ອຍໆ, ໃຫ້ສະສົມບຸນຢູ່ເລື້ອຍໆ, ແລ້ວເຮົາຈະສຳເລັດດັ່ງຄຳມັກຄຳປາດຖະໜາດັ່ງນີ້. ລັດຕະນະຕະຍານຸພາເວນະ ດ້ວຍອານຸພາບບຸນທີ່ທ່ານທັງຫຼາຍໄດ້ກະທຳແລ້ວນີ້,